ໂອ້ໂທ້ ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີຄ່ະ ປາດໂທ້ ພີ່ນ້ອງ ມາບັດນີ້ລະຄືຜູ້ໃດວະ? ປາດໂທ້ ພີ່ນ້ອງ ພຸ້ນ ພຸ້ນ ປາດໂທ້ ໄຂ່ເຮົາເຕັມເລີຍ ປາດໂທ້ ເມົາເລີຍເນາະ. ໂອ້ ມານີ້ລະ ໄອ້ມາມັນເຈົ້າຂ້າດະເພິ່ນເນາະ. ໂອ້ ໄດ້ສອງມື້ລະ ບໍ່ໄດ້ມີຫຍັງມາຕ້ອນອ້າຍນ້ຳເດີນີ້. ອ້າຍບໍ່ມີນຳອ້າຍນ້ຳ ມັນມາເດີ. ໄດ້ແຕ່ໝາກວາຍ ນັ່ງຫຼິ້ນນີ້ ນັ່ງຫຼິ້ນນີ້ ໄດ້ແຕ່ວາຍ ແນ່ ປ້າເບິ່ງ ເຄື່ອງ ຊອກເຄື່ອງຢູ່ລຸ່ມນີ້ເດ້ ໃຫ້ລະ. ເພາະມັນໄປອາບນ້ຳ ຢ່າ ມື້ໃດຊິເມືອ ປ້ານະ? ໂອ້ ຫຼາຍມື້ກ່ອນ ເນາະ ນອນນີ້ເດີ ນອນຢາມເດີ. ພໍດີມື້ອື່ນນີ້ເຂົາເຈົ້າຊິມາກວດອັນນັ້ນເດ້ ຊິມາກວດອີ່ຫຍັງເກາະ ກວດ ເພິ່ນເອີ້ນວ່າ ອຢ ເຮົາ ພີ່ນ້ອງເອີຍເນາະ. ພໍດີ ຖ້າເບິ່ງທ່ານໝໍເດີມື້ອື່ນ ລາຍງາມກໍ ອັນນັ້ນງາມນະຕິ. ງາມ ໂອ້ ຖ້າເບິ່ງເນາະ. ຖ້າເບິ່ງກ່ອນ ເບິ່ງລະງາມກະເອົາໄວ້ເນາະ. ປາດໂທ້ ເອົາໄວ້ແກ້ ໄວ້ແກ້. ເບິ່ງບໍ່ງາມເນາະ ບໍ່ໃຫ້ແຈະໄດ້ນີ້. ໂອ້ ຄັນບໍ່ງາມລະບໍ່ແຈະ. ໂອ້ຍ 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 ເຂົາຊິໄລ່ ເຂົາຊິໄລ່ຕົວເອງຫັ້ນ. ເອົາໄວ້ ຢາກແຈະ ນາ ປາດໂທ້ ແມ່ນລະມາເນາະ. ໂອ້ ໄປຮະ ໄປ ໄປລຸງ ໄປແຕ່ດອກ. ຕ້ອງເອົາມືຈູດໄຟນະ. ພີ່ນ້ອງ ຜົມຍາວສຸດຍອດເລີຍ ພີ່ນ້ອງເອີຍເນາະ. ຊຸດນີ້ ປ້າ ຊຸດນີ້ເປັນ EX ແລ້ວບັດນີ້ນະ EX ແທ້ໆແລ້ວນີ້ນະ. ໂອ້ ພີ່ນ້ອງເອີຍ ມັນເຮົາບໍ່ໄປຫາເຈົ້າເນາະ. ເອົາຢ່າ ນ້ອງຕັ້ງຈົ່ງໜຶ່ງ ຜົມຕັດບໍ່ ອ້າຍພາໄປຕັດໃຫ້. ເອກບໍ່ຕັດເນາະ. ຈົ່ງເລີຍ. ຈົ່ງເລີຍ. ໂອ້ ສະແຊມພູເດີ ຢ້ານມີຕົວເຫົ່າເດີ. ມັນມີເຫົ່າແຫຼະ. ເນາະ. ພີ່ນ້ອງເອີຍ ໂອ້ ຄືໃຜວະ ພີ່ນ້ອງເອີຍ ຄືອັນພະເອກສະແດງໜັງຈີນ ພີ່ນ້ອງເອີຍ. ອັນນີ້ມັນຫາວ່າ ລູກກັນ ອ້າຍບໍ່ນຳ ອ້າຍອັນນ່າ ອີຄິດຍັງນະ ຮອດມາເລີຍ. ໄປແລ້ວເນາະ ອັນນັ້ນ. ເອົາເບິ່ງໄປເບິ່ງມາຄືຜູ້ຍິງ ເມື່ອກີ້ຂ້ອຍລືມ ມັນເຮັດຕົ້ມຈອກ ຂ້ອຍລືມເລີຍ ນະ. ໂອ້ ຍ່າງແຕ່ພຸ້ນມາ ແຕ່ວ່າເອົາອັນນັ້ນຕິກແມ່ນບໍ່ໄດ້ ຕິກວ່າໄອ້ເອກ ນີ້ໆ ດົນໆກ່ອນເດີ ຈຶ່ງເມືອເນາະ. ຫຼາຍ ໝົດນ້ຳ ຢູ່ດົນກໍ ໂດຍ ຢູ່ດົນ ຫຼາຍປີແລ້ວ. ຫຼາຍ ມັນວ່າ ພັກຜ່ອນ. ນ້ອງຊື້ເກີບໃຫ້ແດ່. ໂອ້ ຊື້ເກີບນ້ອງ ນ້ອງນີ້ວ່າໝົດນັ້ນນະ. ໂອ້ ອັນນີ້ກໍວ່າຊື້ເກີບໃຫ້ແດ່ ກໍວ່າໄດ້ ກໍວ່າໄດ້ ໄດ້ ໄດ້ ໄດ້. ອັນນັ້ນ ມື້ອື່ນໄປນະນ້ອງ. ບໍ່ໄປເທື່ອ ບໍ່ໄປ ມື້ ອື່ນບໍ່ໄປ ໃຫ້ມີວຽກໃຫ້ກ່ອນ ເຮັດວຽກກ່ອນ ແລ້ວອາດຊິຊື້ໃຫ້. ໃຫ້ມີແນວຊິພາເຮັດເດີ ເຮັດແລ້ວອາດຊິຊື້ໃຫ້ເດີ. ຈ້າ ຢູ່ນີ້ຂຸດມັນສາວລີກ່ອນ. ໂອ້ ປານຫຼາຍໆ ຫັ້ນນີ້ນະ ບໍ່ໄດ້ ຄືພະເອກອັນໜັງຈີນ. ແມ່ນ ຮູ້ລະ. ຢາກຂາຍຄືສັນຫຼົງ. ຄືສັນຫຼົງ. ໂອ້ໂຍ ເບິ່ງ ຢ່າພາມາໝໍເດີ ບໍ່ນຸ່ງຊົງນະ. ນຸ່ງຊົງໃດ? ບໍ່ນຸ່ງຊົງຫານ້ອງເດ້. ໄປເອົາເກີບອ້າຍມາເດ້ ເອົາຕະກິງມາໃຫ້. ເອົາເກີບອັນ ສອງຄູ່ ນ້ອງ ອັນນ້ອງຂັບຍັງໃນເກີບນະ ໄປທີ່ນີ້ມັນລອດໄປນີ້ ເນາະ. ໄປນັ່ງຮົ່ມໄປ ນັ່ງຮົ່ມແດດຮ້ອນ. ພີ່ນ້ອງເອີຍເນາະ ຄືເດ້ເນາະ ຄືສັນຫຼົງ ຄືພະເອກໜັງຈີນນະ. ຄື ພີ່ນ້ອງເອີຍ ໂອ້ ນີ້ຢ່າສຸແລ່ນມາ ຕົວເອງບໍ່ນຸ່ງຊົງນະ. ໄປຫາແມ່ນົກນຸ່ງຊົງໄປ ຫາແມ່ນົກນຸ່ງຊົງໄປ. ນ້ອງເສຍໄດ້ແລ້ວນະ. ມັນໄອ້ເຂົາ ໄອ້ເຂົາມັນ ໄອ້ບຸນຫຼອດ ພີ່ນ້ອງເອີຍເນາະ ໄອ້ບຸນຫຼອດເພິ່ນບໍ່ນຸ່ງຊົງ ພີ່ນ້ອງເອີຍ. ເອົາບຸນຫຼອດໄປນຸ່ງຊົງ ໄປຊອກເກີບອ້າຍມາເດ້ເດີ. ເອົາ ຈອມສູບຢາແລ້ວ. ສູບແຕ່ຕົ້ນແລ້ວ. ໂອ້ ຢ່າໄປສູບແມ່ລູກ. ເອົາເກີບອ້າຍມາເດີ ເອົາມາແຕ່ກິ່ງໜຶ່ງ ຍັງສາມກິ່ງບໍ່ເອົາມາ. ໂອ້ໂທ້ ເຈາະ ເຈາະ ຈີ ປ້າ ໄອ້ບຸນຫຼອດ. ຢາກຖ່າຍເບິ່ງຢູ່ພີ່ນ້ອງ ແຕ່ບໍ່ນຸ່ງໂສ້ງພີ່ນ້ອງເອີຍ. ນຸ່ງໂສ້ງກະບໍ່ຮອດຍ່າງໄດ້ນີ້ລະ ເປັນຄວາຍໝົດ. ແລ້ວອັນເປັນຈັ່ງໃດ ອັນແມ່ເຖົ້າມິດຢູ່ໃສ? ອ້າວ ອ້າຍບໍ່ນຳ ບໍ່ ອີມິດຢູ່ຫັ້ນແລ້ວ. ຢູ່ໃສ? ບໍ່ ອັນແມ່ມິດນະ. ອີມິດຢູ່ຫັ້ນແຫຼະ. ເຮີ້ຍ ຢູ່ປະຕົງ ຢູ່ກິນມັນກິວນັ້ນນະ. ຢູ່ບັນກິວ. ອ້າວ ບໍ່ຢູ່ຕິ? ເອົາຢູ່ ຢູ່ນະ ຢູ່ຕັນບັນຊຽງນັ້ນນະ. ຢູ່ໃສ ພູຕົງ ຫຼືຢູ່ຫົວນ້ຳພື້ນ? ບໍ່ ອາບນ້ຳຢູ່ພູຕົງ ອັນນັ້ນ ໄອ້ບຸນນັ້ນໄປອັນນັ້ນນະ. ເອີ ໄປຫັ້ນນັ້ນນະ ແມ່ນນະ ຢູ່ຫັ້ນນະ ຢູ່ຫັ້ນຕິ. ເຮົາຊົ່ວ ເຮົາບໍ່ເຄີຍ ເນາະ ເຮົາບໍ່ໄດ້ໄປ ບ່ອນເຮົາໄປອັນນັ້ນນະ ບ່ອນມັນເຫັນພໍ່ອອມໄທ ອັນບ່ອນເຮົາໄປປົວເຂົາ ລ້ຽງໝູຫັ້ນນະ. ເຂົາຢູ່ຫັ້ນຕິ ຢູ່ຫັ້ນບໍ່? ນີ້ ຢູ່ຫັ້ນບໍ່? ຢູ່ຫັ້ນແຫຼະ ຢູ່ຫັ້ນ. ໂອ້ ແທ້ ຢູ່ຫັ້ນເນາະ. ເອີ ຂຶ້ນພູໂພດນັ້ນນະກໍເຫັນນະ. ໂອ້ ຈັກ ມີຈັກຄົນຢູ່ຫັ້ນນະ? ມີຈັກຄົນຢູ່ຫັ້ນ? ສາມ. ສາມ ມີຜູ້ໃດແດ່? ສາມ ສາມຄົນ. ມີຜູ້ໃດແດ່? ບໍ່ມີອັນ ມື້ເຊົ້າ ບໍ່ມີຫັ້ນ ແລ້ວກໍຕື່ມອັນແມ່ອີດວງເນາະ ອັນຫັ້ນຄືແກ້ວ. ແມ່ອີດວງ ມີຕົວະໄປຊະແລ້ວເນາະ ບໍ່ມີແມ່ອີບວງເນາະ. ເພາະວ່າອັນອື່ນອີຊ່ວງເນາະ ອີຊ່ວງ. ເອີ ຄູນ ເອີ ບໍ່ ອີວາດຕິ ຄູນ ວາດຕິ ອີວາດ ອີຄູນ ອັນພໍ່ອີ. ໂອ້ ພີ່ນ້ອງເອີຍ ຈອມລູກບໍ່ຕ້ອງສູບໄດ້ບໍ່ລູກ? ອີພໍ່ບໍ່ຢາກໃຫ້ສູບເລີຍນະ. ໂອ້ຍ ບໍ່ຈັງບໍ່ສູບປານນັ້ນນະ. ມັນຢາແມ່ ຢາແມ່ມັນຕຸດໜຶ່ງ ມັນລັກສູບເບິດນະ. ຂ້ອຍຍັງປາຍ ມັນມາປາບຕຸດໜຶ່ງ. ເຮັດຈັ່ງໃດເນາະ ຫ້າມສຸດທີ່ແລ້ວເນາະ ເຂົາບໍ່ຟັງ. ແມ່ມັນຫ້າມບໍ່ໄດ້. ໂອ້ໂຫ ມັນລະປະແປັບໄວ້ເດ້. ບໍ່ ແຕ່ວ່າເຂົາບໍ່ຕົວະ ເຂົາກໍຕົວະກັນ ເນາະ ຕົວະແຫຼະ. ແຕ່ກີ້ນີ້ເຂົາບໍ່ຕົວະ ດຽວນີ້ ດຽວນີ້ແລ້ວ ເກັ່ງກວ່າເຮົາອີກແລ້ວດຽວນີ້. ເອີ ອ້າຍບໍ່ນຳ ລາວມື້ອື່ນລາວວ່າຊື້ເຄື່ອງ ຊື້ຄຳມາກັບງາມດຽວນັ້ນເນາະວ່າ ເອົາ ອັນນັ້ນໄປເຊົ່າມາແລ້ວ ເບິ່ງງາມກໍເອົານັ້ນເນາະ. ເອີຍ ຢ້ານແຕ່ເຂົາບໍ່ເບິ່ງຕົວເອງ. ເອົາ ເອົາກໍເບິ່ງກໍໄດ້. ນີ້ ມື້ອື່ນບໍ່ຕ້ອງໄປ ຢູ່ມື້ຮື ເອົາ ມື້ໜຶ່ງໄປ. ອ້າຍທ່ຽງ ອ້າຍນະມານອນບັດຫຼາຍມື້ກໍ ມື້ແລ້ວ ເອົາ ປຸດແຂນນີ້ນະ ໄປບໍ່ລອດເດ້ ນະ ຈັກຄືແລ້ວວັນນີ້ ໄປບໍ່ລອດນະ. ຢູ່ເຊີກໍເປັນຫຍັງນີ້ ຢູ່ນີ້ກໍໄດ້ ນອນຢູ່ລຸ່ມກໍໄດ້ ນອນຢູ່ນີ້ກໍໄດ້ເດີ ນອນນຳກັນເດີ. ມື້ແລງຂຶ້ນມາກິນເຂົ້າພີ້ເດີ ຊື້ຊີ້ນຄວາຍມາໄວ້ກໍ. ອ້າວ ບໍ່ຢາກ ເປີ ບໍ່ຢາກ ບໍ່ມີແລ້ວ ບໍ່ຢາກແຈະນະ. ມາບໍ່ ກິນເຂົ້າ ບໍ່ແມ່ນແຈະ ກິນເຂົ້າ. ມື້ແລງຂຶ້ນມາກິນເຂົ້ານຳອ້າຍອີນຳເດີ. ເຈົ້າ ບໍ່ໄດ້ກິນເຂົ້າມື້ຫຍັງແລ້ວ ກິນແຕ່ເຫຼົ້າໄປເລີຍ. ແນ່ ແຕ່ເຫຼົ້າໄປເລີຍ. ເອີ ບໍ່ອີ່ມ ອີ່ມ ອີ່ມ. ເອີ ອີ່ມ. ພີ່ນ້ອງເອີຍ ມື້ນີ້ກໍຖືວ່າເປັນມື້ທີ່ພວກເຮົາ ເອົາ ມັນໄປໄດ້ເດືອນໜຶ່ງບໍ່ເນາະ? ບໍ່ເນາະ ຮອດອູເນາະ. ເຫັນມັນຕັ້ງແຕ່ຕອນໃດວະ? ມັນຄອບເຮົາສອງອ້າຍນ້ອງ ມັນວ່າເຕັງຈະໄປໃຫ້ເຮົາດູແລເຂົາເດ້. ໂອ້ ເປົາ ຈະວ່າບໍ່ເດືອນ ຈະວ່າເດືອນ ດົນໂອ້. ມັນຄອບວ່າເນາະ ອ້າຍບຸນນຳ ຢູ່ເບິ່ງເຂົາແດ່ ຢູ່ນີ້ແຫຼະ ອ້າຍໄປ ຮັກເຂົານີ້ ມີແຕ່ຕອນນັ້ນ. ຢ່າຊ່ອຍຜູ້ໃດເຮັດມາລຳມາລອຍໃດ໋. ມີແຕ່ຕັ້ງແຕ່ນັ້ນ. ແມ່ນໆໆ ໂອ້ ດົນໂອ້. ຂ້ອຍວ່າໄດ້ເດືອນ. ນັ້ນເນາະ. ພໍດີມື້ອື່ນນີ້ເຂົາເຈົ້າມາກົດຢານີ້ ແລ້ວກໍນອນລຸ່ມຫາດເດີ. ຈະເອົາຜູ້ສາວໝໍ ແພດໝໍມາຢາມເດີ. ມື້ອື່ນຫານຸ່ງເຄື່ອງງາມໆ. ໂອ້ ອາບແຕ່ເນາະ ທີ່ໄກນະ ແຕ່ອາບຕິດຕະເລີະມັນຫາກໍ ນຸ່ງເທື່ອເຂົາຫົວ ນີ້ແຫຼະວິທີເຜົາຕອງເລື່ອງແທ້ໆ ອອກມາຈາກປ່ານະຊິ. ອ້າຍມາຍົກບ້ານເນາະ ມາມີໄຖນາໃສ່ສວນກໍມັນນັ້ນນະ. ບ້າ ໄອ້ເອກຜົມຍາວ ເປັນສາວເອກແລ້ວດຽວນີ້ນະ. ເປັນຜູ້ຍິງແລ້ວ. ຂ້ອຍລືມເລີຍ ມັນຍ່າງມາແຕ່ພຸ້ນ ຂ້ອຍຢູ່ຫັ້ນ ກໍຕິກອັນນັ້ນແມ່ນຜູ້ໃດກໍ ມັນຍ່າງພຸ້ນມາ ເອົ້າ ເອີ ຄືວ່າຕາຂ້ອຍລືມ ແທ້ຕິກອັນນັ້ນແມ່ນຜູ້ໃດ ເບົາເອກອັນນັ້ນຍັງລືມເລີຍ ມັນເຮັດບໍ່ຮູ້ຈັກ. ມັນຫາຫຼາຍປີເລີຍ ມັນລືມພຸ້ນໂລ. ລືມແທ້ ແຕ່ເຮັດນະ ລືມ. ຜູ້ນຳ ໂດຍ ຊື້ເບຍເອົາ. ເອົາເບຍ. ເອີ ເອົາມາ ເອົາມາເລີຍ. ໂອ້ ກິນແລ້ວມັນຫາຍສ່ຳແຫຼະ. ເອກພະຍານເລີຍ ມັນຫໍ່ເຂົ້າ. ໂອ້ ອ້າຍເຟືອງຍັງແກ້ວໜຶ່ງໃຫ້. ມັນເນາະ. ໂອ້ ສາວເອກ ສາວເອກແລ້ວນີ້ພີ່ນ້ອງ. ກິນເຂົ້າບໍ່? ກິນເຂົ້າບໍ່? ກິນເຂົ້າໄດ້ນະ. ພີ່ນ້ອງ ມື້ນີ້ກໍເປັນມື້ທີ່ພວກເຮົາກະກຽມໃນການທີ່ວ່າມື້ອື່ນເນາະ ໃນການມາກວດນີ້ ພວກເຮົາກໍຈະໄດ້ກຽມຜ້າຜ້າຫົ່ມ. ເມື່ອກີ້ກໍເວົ້າເລື່ອງການແທກ ກໍເວົ້າເລື່ອງການບັນຈຸຢາພີ່ນ້ອງເນາະ ກຽມຄຳຖາມທຸກຢ່າງໃນມື້ອື່ນ. ອັນນີ້ກໍຈະເປັນການກຽມບ່ອນລ້າງ ນີ້ລ້າງໝົດນະເນາະ ບ່ອນພັກຢາ ອັນນີ້ເປັນບ່ອນອະນາໄມຢາ. ຫຼັງຈາກເຮົາອະນາໄມແລ້ວ ເຮົາຈະໄດ້ມາລ້າງພີ່ນ້ອງເນາະ ລ້າງແລ້ວກໍຂຶ້ນໄປຟັກຢູ່ເທິງພຸ້ນ. ພໍຊ່ວງນີ້ເຮົາ ຖ້າວ່າເຮົາຜ່ານ ອຢ ປຶບ ພີ່ນ້ອງເອີຍ ເຮົາຈະໄດ້ໄປຊື້ເຄື່ອງບົດພີ່ນ້ອງເນາະ ເຄື່ອງຟັກໄມ້ ເປັນຂອງໄທເຮົາພີ່ນ້ອງເອີຍເນາະ. ບ່າວບຸນນຳເຫັນລະ ລາຄາຢູ່ປະມານ 50,000 ປາຍແກ່ໆ ເກືອບຮອດ 60,000 ບາດພີ່ນ້ອງເອີຍເນາະ. ໄມ້ໃຫຍ່ສ່ຳນີ້ນີ້ຖືວ່າຟັກໄດ້ໝົດ ຕາມທີ່ເຫັນໂຄສະນາຣີວິວເບິ່ງເນາະ ລອງເບິ່ງ. ຕອນນີ້ກໍໃສ່ຕຳແບບນີ້ກ່ອນພີ່ນ້ອງເອີຍເນາະ ໃນບ່ອນພັກ. ແລ້ວກໍນີ້ ທາງລຸ່ມພຸ້ນກໍເປັນບ່ອນຟັກ ບ່ອນຕາກເນາະ. ຫຼັງຈາກນັ້ນເຮົາກໍລົງມາທາງນີ້ ມາພັກຢູ່ພີ້ ກຽມພ້ອມໄວ້ໝົດລະເນາະ. ມື້ວານນີ້ກໍໄດ້ຣີວິວເບິ່ງເທື່ອໜຶ່ງລະພີ່ນ້ອງເອີຍ. ນີ້ກຽມພ້ອມ. ນີ້ເນາະ ກຽມພ້ອມກັນ. ນີ້ ອັນນີ້ເອົາຊີ້ນມາຕາກພີ່ນ້ອງ ຄວາມມັນຮ້ອນເນາະ. ຊີ້ນມາຕາກມື້ດຽວພຸ້ນ ເປັນຊີ້ນດອດໄດ້ເລີຍພີ່ນ້ອງເອີຍ. ຫອມໆ ບໍ່ມີເໝັນເລີຍ. ນີ້ ທາງຍາແມ່ຈັນດາລີ ຄຳວົງສາເຮົາກໍໄດ້ສົ່ງຂ່າວມາແລ້ວພີ່ນ້ອງເອີຍເນາະ. ເພິ່ນວ່າຈະເປັນເຈົ້າພາບໃນການເຈາະບາດານໃຫ້ອີກແລ້ວພີ່ນ້ອງເອີຍເນາະ. ໜ້າຈະເຈາະທາງນັ້ນພຸ້ນພີ່ນ້ອງ ເພາະວ່າມັນຈະໄກຈາກຫ້ອງນ້ຳນະພີ່ນ້ອງເນາະ ໄກຈາກຫ້ອງນ້ຳ ແລ້ວກໍຈະເປັນບ່ອນທີ່ວ່າບໍ່ຮົ່ວບໍ່ນ້ຳເດ້. ໜ້າຈະເປັນທາງນີ້ເລີຍແຫຼະພີ່ນ້ອງເອີຍ. ຈະມີການເຈາະທາງນີ້ ບາງເທື່ອກໍຊິເຈາະຂຶ້ນທາງນັ້ນພີ່ນ້ອງເນາະ ເພາະວ່າທໍ່ມັນຂຶ້ນໄດ້ເນາະ ລົດ ທາງລົດມາຫັ້ນເຈາະທາງນັ້ນ. ສຳຄັນແລ້ວກໍຄືເຮົາຈະຢາມເບິ່ງບໍ່ນ້ຳກ່ອນພີ່ນ້ອງເນາະ ຢາມເບິ່ງບໍ່ນ້ຳກ່ອນ ແລ້ວກໍໄດ້ຂຶ້ນມາພີ່ນ້ອງ. ເພາະທາງລຸ່ມກໍໃສ່ຜ້າທອງເຫຼືອງແນ່ ທາງເທິງນີ້ກໍໃຊ້ໃນການທີ່ວ່າໃຊ້ຊີວິດຂອງບ່າວບຸນນຳ ບ່າວເຟືອງ ແລ້ວກໍຮັບໃຊ້ຜ້າທອງເຫຼືອງຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍຕ້ອນຮັບ FC ຜູ້ທີ່ມາເຢືອນນີ້ພີ່ນ້ອງເອີຍ. ນ້ຳເປັນປັດໄຈທີ່ສຳຄັນທີ່ສຸດພີ່ນ້ອງ. ຢູ່ລຸ່ມມັນໄດ້ຂຶ້ນກໍຂຶ້ນຢູ່ ແຕ່ຫາກມັນນ້ອຍພີ່ນ້ອງ ມັນບໍ່ແຮງນະພີ່ນ້ອງເອີຍເນາະ. ຂອບໃຈນຳຍາແມ່ຈັນດາລີ ຄຳວົງສາຫຼາຍໆເນາະ. ເຊິ່ງຖືກຢູ່ລາຄານີ້ 18 ລ້ານກີບພີ່ນ້ອງເອີຍເນາະ. ປາດໂທ້ ບໍ່ແມ່ນງ່າຍໆເດ້ ບໍ່ແມ່ນນ້ອຍໆພີ່ນ້ອງ. 18 ລ້ານກີບນີ້ຖືກເງິນບາດຢູ່ທີ່ 36 36 18 36 18 30,000 ປາຍພີ່ນ້ອງເອີຍເນາະ 30,000 ປາຍບາດ. 30,000 ປາຍ ເກືອບຮອດ 40,000 ພຸ້ນເດ້ພີ່ນ້ອງເອີຍເນາະ. ຍາແມ່ເພິ່ນກໍໃຫ້ຄຳຕອບມາລະ ໃຫ້ຄວາມຫວັງມາລະ ເພິ່ນຈະຈັດການໃຫ້ນີ້. ຫ້ອງນ້ຳເພິ່ນກໍປະກອບສ່ວນ ເຮືອນຫຼັງນັ້ນກໍແມ່ນເພິ່ນ ດຸດນີ້ໄປ ຈົກນີ້ໄປກໍແມ່ນເພິ່ນພີ່ນ້ອງເອີຍ. ສົມທົບທຶນຊ່ວຍບ່າວບຸນນຳ. ໂອ້ ພີ່ນ້ອງເອີຍເນາະ ເຮືອນຄົວກໍແມ່ນ ນີ້ຫຼາຍໆຢ່າງທີ່ເພິ່ນປະກອບສ່ວນຊ່ວຍໃນຄັ້ງນີ້ເນາະ ພີ່ນ້ອງເອີຍ. ໂອ້ ຂໍໃຫ້ເພິ່ນຢູ່ດີມີແຮງເດີພີ່ນ້ອງ. ຢູ່ເຂດນີ້ນະ ໜ້າຢູ່ເດ້ ເຢັນສົດຊື່ນພີ່ນ້ອງເນາະ. ເປັນແອທຳມະຊາດເລີຍພີ່ນ້ອງ. ຖ້າທຸກຄົນໄດ້ມາສຳຜັດເບິ່ງແລ້ວ ໂອ້ ຈະຮູ້ສຶກວ່າສຸດຍອດເລີຍພີ່ນ້ອງເນາະ. ເຢັນດີຂະໜາດພີ່ນ້ອງເອີຍ. ໂດຍ ໂອ້ ຂອບໃຈ ຂອບໃຈ. ກິນເຂົ້າເລີຍ. ໂອ້ ດີໃຈພີ່ນ້ອງ ຈັ່ງຊີ້ແຫຼະ ຢ່າງໜ້ອຍກໍເປັນຈຸດທີ່ວ່າລໍຖ້າເຂົາເນາະ. ດົນໆເຂົ້າມາ ມັນເປັນຄືວ່າແຫຼະ ຄືເຮົາຢູ່ບ້ານນອກ ເຮົາຊິໄປຢູ່ໃນເມືອງເລີຍ ມັນກໍບໍ່ໄດ້ດອກ. ແມ່ນ. ແລ້ວຜູ້ໃດຢູ່ໃນເມືອງຊິມາຢູ່ບ້ານນອກບາດດຽວກໍບໍ່ໄດ້ອີກ. ຄືເຮົານີ້ ເຮົາໄປຢູ່ວຽງຈັນຊີ້ ຢູ່ໄດ້ອາທິດໜຶ່ງກໍສົມຄວນລະ. ຢູ່ບໍ່ໄດ້ ຫຼູຫຼາ ມີທຸກຢ່າງ ສະດວກທຸກຢ່າງພີ່ນ້ອງ ແຕ່ວ່າເຮົາກໍຍັງບໍ່ລືມບ້ານເກີດເມືອງນອນນະພີ່ນ້ອງ ບໍ່ລືມວິຖີຊີວິດ ຄືບ່າວນຳນີ້ກໍຕິດພັນກັບທຳມະຊາດ ໂດຍສະເພາະຄືປ່າໄມ້ພີ່ນ້ອງເອີຍເນາະ. ຢູ່ແລ້ວກໍເຢັນພີ່ນ້ອງ ບໍ່ມີສຽງລົບກວນ. ອ້າຍເອກວ່າເປັນທະຫານແລ້ວໃດ໋. ປ້າວ ໂອ້ ເກັ່ງກັນເປັນທະຫານ. ອ້າຍເອກຊິເປັນທະຫານ. ປ້າວ ເປັນທະຫານເລີຍ ບໍ່ເຮັດຫຍັງກໍ ປ້າວ ຢູ່ລາແລ້ວ. ປ້າວ ເປັນທະຫານຢູ່ລາແລ້ວ. ຢູ່ລາບໍ່ເຮັດຫຍັງ. ອ້າຍເອກໄປຊື້ກິນເລື້ອຍໆລາ. ໂອ້ ໄດ້ເງິນເດືອນມາໄປຊື້ກິນລາ. ປ້າວ ປັບໝາກສິບເລີຍນັ້ນນີ້ນະ. ໂອ້ ປ້າວ ໄປເປັນທະຫານນີ້ເຂົາຕັດຜົມກໍຕັດບໍ່? ໄປຮອດຢູ່ພຸ້ນແລ້ວ ເບິ່ງອັນຕອນນັ້ນເປັນທະຫານນີ້ກໍຕັດດຽວໆນີ້. ໂອ້ ຕັດດຽວໆ ເປັນທະຫານວ່າງເປົ່າແລ້ວນັ້ນນີ້ນະ ເປັນທະຫານກອງແລ່ບໍ່ນັ້ນນີ້. ພີ່ນ້ອງເອີຍ ອ້າຍນ້ອງບໍ່ໄດ້ເຮັດວຽກເຮັດການນຳໝູ່ນຳກັນນີ້ແຫຼະ. ໂອ້ ເຮັດເອງວ່າ. ໂອ້ ສະຫຼາດໄວ້ຊິໄປເປັນທະຫານແລ້ວ. ອັນນີ້ນະ ພີ່ນ້ອງກັນເຮັດວຽກເອົາ ເນາະ. ໄປເຂົ້າມາ ຮະ ມັນໄປເຂົ້າມາແຕ່ເສື້ອມາເພິ່ນຕ້ອງ. ໂອ້ ໄປກ່ຽວເຂົ້າຊ່ວຍເຂົາ ເພິ່ນເອົາໃຫ້ເດ້. ມັນມາໄດ້ສອງມື້. ເອົານ້ອງລະໄປກ່ຽວເຂົ້າຢູ່ບ້ານທອງນະ ໄປກ່ຽວເຂົ້າ ຈ້າງເຂົາ ນະ. ເປັນຫຍັງ ໄປຈ້າງ ປີໃດມັກໄຫວ້ກະມານີ້ ນ້ອງຊື້. ໄປຈ້າງເຂົາມັນເມື່ອຍ. ອ້າຍບຸນນຳບໍ່ຢາກແນ່ ຍອດບຸນຍອດເຕົາ. ໂອ້ ຢາກແທ້ຕົວະອ້າຍ ຢາກວ່າ. ເອົາມາໃຫ້ເລີຍເດີ. ເທື່ອໜ້າເອົາມາໃຫ້ເດີເນາະ. ໂອ້ ດີໃຈເດີມາຢາມນີ້ ເບິ່ງ ໄປແຕ່ຕອນວ່າຝາກເບິ່ງວ່າເບິ່ງພີ່ເບິ່ງນ້ອງ. ເບິ່ງພີ່ເບິ່ງນ້ອງນີ້ ຢ່າຜູ້ດຽວເຫັນມາລຳມາລອຍໄດ໋. ອ້າຍເຮັດໃຊ້ລະຜົວນຳນ້ອງແດ່ ມາຫາແລ້ວ ຖ້າແມ່ນສຸດປາຍໜ້ອຍໜຶ່ງ ໄປຍ່າງນຳນ້ອງແດ່. ນ້ອງເຮັດໃຊ້ເມື່ອຍແດ່. ໂອ້ ເປັນແນວນັ້ນເນາະ. ເຢັນແດ່ ນ້ອງເຢັນອັນອີບົວບ້ານ ນ້ອງບຸນນຳນີ້ແດ່. ໂດຍ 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 ໃຈຫຼາຍ ນາງຕາມ ຮັກແພງກັນ. ໂອ້ ພີ່ນ້ອງເອີຍ ດີໃຈເນາະ ແກ້ເມື່ອຍ ແກ້ເມື່ອຍລະບອກອ້າຍວ່ານະ ແກ້ເມື່ອຍເນາະ. ດຽວອີນົກໄປຢູ່ທີ່ໃດ? ໂອ້ ເຮັດວຽກ ຂຽນໜັງສື ເຮັດໜັງສື. ອ້າຍເຮັດວຽກກໍຍັງຊື້ກະຢາມັນນະເນາະ. ໂດຍ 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 ແມ່ນ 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 ແມ່ນ. ໂອ້ຍ ພີ່ນ້ອງ ດີໃຈເນາະ ຄວາມຮັກຄວາມແພງ. ບໍ່ເຫັນບັກໜຸ່ມ. ອ້າວ ໄປຢູ່ອັນນັ້ນນຳແມ່ອັນນັ້ນ ໄປຢູ່ນຳແມ່ນຳພໍ່ມັນ. ພໍ່ບຸນໄທຢູ່ໃສດຽວນີ້? ເອົາໄປຢູ່ຫັ້ນນຳອ້າຍ. ຢູ່ໃສ? ຢູ່ຫັ້ນ ຢູ່ນ້ຳສົ່ງ ນ້ຳພື້ນ. ບໍ່ ຢູ່ອັນນ່າ ອ້າຍບຸນນຳມັນຂຶ້ນໄປ ມັນຂຶ້ນພູພຸ້ນ ອັນນັ້ນກໍລົງໄປອັນທັບພຽງອັນນັ້ນນະ ຢູ່ຫັ້ນນະ. ຮູ້ລະ ຢູ່ອັນ ໂອ້ ກາຍພູໄມ້ໄລ່ຂຶ້ນໄປນະ. ແມ່ນ ແລ້ວກໍໄປຊື່ໆ ແລ້ວກໍລົງໄປ ແລ້ວກໍແມ່ນ ລົງອັນນັ້ນ ແມ່ນ ແມ່ນ ຮູ້ແລ້ວ ຈັ່ງພຽງແລ້ວນະ. ບ່ອນຕູບເກົ່າອ້າຍເອກຢູ່ນຳເຂົາອີຕິກຕອນນັ້ນນະ. ແມ່ນ ບ່ອນຂ້ອຍໄປເອົາໝາກຟົດຫັ້ນ. ລົງໄປພຸ້ນມັນກໍແມ່ນຫ້ວຍຊະນາ ແມ່ນນ້ຳສົ່ງ ໃກ້ຢູ່ຫວາ? ບໍ່ໃກ້ ວ່າອ້າຍມານ້ອງວ່າໄປມັນມໍແລ້ວ ມໍແລ້ວ. ເອີຍ ບໍ່ໄກສະໄດຍ່າງສອງສາມມື້ ຄືວ່າເຂົາລຶງ. ໂອ້ ດີໃຈເອກ ດີໃຈ ດີໃຈ. ມານີ້ນຳຮອດໄດ້. ເຂົາບໍ່ມາຫວາ? ມື້ນີ້ກິນເບຍຄືຫອມເວີຍ. ຫອມ ຫອມບໍ່? ເມື່ອວານຂ້ອຍກິນຂົມ. ແມ່ນ ກິນບໍ່ໄດ້ເລີຍເມື່ອວານນີ້. ກໍແມ່ນລັງດຽວກັນກ່ອນເນາະ. ສະຫຼຸບໃນຊ່າງເພິ່ນເອົາວານນີ້ ໃນຊ່າງກໍກິນບໍ່ໝົດ. ເມື່ອຄືນນີ້ຂ້ອຍເອົາໄປສອງຂວດ ກຳລັງແກະກິນ ພໍດີອີ່ຫຼີມາ ປຶບ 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 ເອົາ ຂ້ອຍແກະອັນໂຕນີ້ປະຢູ່ອັນນ່າຫັ້ນ ຂ້ອຍບໍ່ຫ້ອຍນະ ແລ້ວກໍມີໂທລະສັບເດ້ ຈັບມາໂທລະສັບນີ້ ໄປຊະ ຢູ່ນຳອີ່ຫຼີ ຢູ່ນຳອີ່ຕິກຊະ ຕ້ອງມາຫາເຮົາ. ໂອ້ ຄຽດແລ້ວ ຂ້ອຍໄດ້ຈັບເບຍແລ່ນໄປຊ້ຳ. ເອົາໃຫ້ເຂົາສອງກວດ ຂ້ອຍເອົາກວດໜຶ່ງ. ມັນໄຫ້ ອີ່ຫຼີນະ ໄຫ້ນະ. ໄຫ້. ເອົາລະ ຢ່າໄປກວນແມ່ ບາດໜຶ່ງລູກອອກມາເປັນຄົນຂີ້ໄຫ້ແຫຼະ. ກໍວ່າເປັນຫຍັງ ແຕ່ນ້ອຍເນາະ ມັນລູກເນາະ ແຕ່ນ້ອຍເນາະ. ແມ່ນແຫຼະ. ອ່ະ ພີ່ນ້ອງເອີຍເນາະ ຖືວ່າພາບບັນຍາກາດນີ້ ກໍຊິຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ ແລ້ວກໍວ່າກັນໄປໃນຄລິບຕໍ່ໄປເນາະ. ມື້ແລງຂຶ້ນມາກິນເຂົ້ານຳຊີ້ເດີ ເອີ້ນກັນມາໝົດທຸກຄົນ ແຕ່ລະແລງເຮົາຕ້ອງໄດ້ມາກິນ ພີ່ນ້ອງເອີຍ. ອ່ະ ພົບກັນໃໝ່ໃນຄລິບຕໍ່ໄປ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.